ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົາເນາະ ເນາະ. ກໍມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ຫຼືວ່າເຟສບຸກແຟນເພຈຂອງ Hunter Channel ເນາະ. ໂອເຄເນາະ ສຳລັບມື້ນີ້ກໍຊິພາພີ່ນ້ອງມາເບິ່ງໝູຂຸນໃນໄລຍະ 4 ເດືອນກັບ 3 ວັນເດີພີ່ນ້ອງເດີ. ປັດຈຸບັນນີ້ກໍຄົບ 4 ເດືອນກັບ 3 ວັນແລ້ວເນາະ ສຳລັບໝູຂຸນເຮົາ. ກ່ອນຊິໄປຮັບຊົມຮັບເບິ່ງ ກໍຢ່າລືມເດີພີ່ນ້ອງເດີ ກົດຕິດຕາມ ກົດໄລ ກົດແຊເນາະ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ. ໂອເຄເນາະ ຊ່ວງນີ້ກໍຍັງຊ່ວງເຊົ້າໆຢູ່ເນາະ. ອຸ້ຍ ຊ່ວງເຊົ້າໆ ລ້າງພີ່ນ້ອງເອີຍ. ລ້າງກໍປະມານນີ້ເນາະ ບໍ່ໄດ້ລ້າງຄັກລ້າງແນ່ປານໃດດອກ. ກ່ອນຊິໄປຮັບກໍຢ່າລືມເດີພີ່ນ້ອງເດີ ຕິດຕາມ ກົດໄລ ກົດແຊແດ່ເນາະ. ຈັ່ງໃດຊິພາພີ່ນ້ອງເລາະເບິ່ງເນາະ. ປັດຈຸບັນນີ້ກໍແມ່ນ 4 ເດືອນກັບ 3 ມື້ພີ່ນ້ອງເອີຍ. ດຽວ ມັນຄ່ອນຂ້າງວ່າມອມແມມເນາະ. ສີດຈັກໜ້ອຍກ່ອນ ຈັ່ງຊິໃຫ້ພີ່ໃຫ້ນ້ອງເບິ່ງເນາະ. ນີ້ເນາະ ດຽວຊິໃຫ້ພີ່ໃຫ້ນ້ອງເບິ່ງແບບແຈ້ງໆເນາະ. ລ້າງກ່ອນໜ້ອຍໜຶ່ງ ຢາກຄ່ອນຂ້າງວ່າຢາກເປື້ອນເປິເນາະ ເນື່ອງຈາກວ່າຄອກເຮົາມັນບໍ່ມາດຕະຖານ. ໝູມອມແມມພີ່ນ້ອງເອີຍ. ມາ ເຮົາມາເບິ່ງກັນພີ່ນ້ອງ. ອັນນີ້ຄືໝູຂຸນເຮົາເລີຍພີ່ນ້ອງ ນີ້ເນາະ ເນາະ ໂຕນີ້ເຈັດໂຕເນາະ 4 ເດືອນກັບ 3 ວັນພີ່ນ້ອງເອີຍ 4 ວັນ 5 ວັນ 4 ເດືອນກັບ 5 ມື້ແລ້ວເດ້ເນາະ. ໂຕນີ້ໂຕແມ່ນີ້ ໂຕເທິກນອນເລະເນາະ ນີ້ ໂຕນີ້ກໍຄິດວ່າໄສ້ກໍຊິປະມານ 90 100 ແລ້ວແຫຼະເນາະ. ໂຕນີ້ຄືຊິບໍ່ຮອດເນາະ ໂຕນ້ອຍ ຄືແນວນີ້ນີ້ອາດຊິຮອດ 100 ເນາະ. ພວກນອນຢູ່ນີ້ເນາະ ເນາະ ຄືຊິເຖິງເນາະ ບໍ່ເຖິງກໍຍັງນ້ອຍເນາະ. ໂຕນີ້ແມ່ນ 4 ເດືອນກັບ 5 ວັນພີ່ນ້ອງເອີຍ 4 ເດືອນກັບ 5 ວັນ ນັບຕັ້ງມື້ນີ້ເນາະ ເຈັດໂຕເນາະ ຢູ່ນີ້ເນາະ. ນະ ມາເບິ່ງແມ່ມັນບາດນີ້. ແມ່ມັນນີ້ ຕະກີ້ວ່າມັນບໍ່ມານພີ່ນ້ອງເອີຍ ມັນມາເບິ່ງດຽວນີ້ ມັນຄືທ້ອງໃຫຍ່ໆວະເນາະ. ນີ້ ທ້ອງມັນເນາະ ດຽວຊິໃຫ້ເບິ່ງແບບແຈ້ງໆເນາະ. ນີ້ເນາະ ນົມກໍໄດ້ ຄິດວ່າມັນບໍ່ມານເນາະ ຄິດວ່າດຽວນີ້ກໍຄິດວ່າມານຢູ່. ດຽວເຮົາເບິ່ງຂ້າງຫຼັງເນາະ ນີ້ປີກມັນເນາະ ຈົນແດງລະເນາະ. ຄິດວ່າມັນບໍ່ມານ ກໍຊິມານ ກໍຊິມານລູກນ້ອຍພີ່ນ້ອງເອີຍ ລູກກໍຍັງບໍ່ເຫັນຕີງເຫັນເຕີງພີ່ນ້ອງ. ຈັກມັນຊິເປັນແນວໃດເນາະ. ທ້ອງກໍບໍ່ໃຫຍ່ປານໃດເນາະ. ອັນນີ້ກໍຄືແບບອີກປະມານ 10 ກວ່າມື້ ນັບຕັ້ງແຕ່ມື້ເຮົາສົມນີ້ ອີກປະມານ 10 ກວ່າມື້ມັນກໍຊິເກີດລູກ ພີ່ນ້ອງເອີຍ. ມັນກໍຄືເລີຍເນາະ ມັນພວມ ຫາກໍມາທ້ອງ ເຫັນທ້ອງປະມານ 3 ເດືອນພຸ້ນ. ປົກກະຕິໝູນີ້ 2 ເດືອນອາດຊິເຫັນແລ້ວເນາະ ບາງໂຕ ແຕ່ວ່າໂຕນີ້ບໍ່ມີເນາະ. ນົມກະເລີ່ມເປັນຮາວໜ້ອຍໆເນາະ. ຍັງ 10 ກວ່າມື້ນີ້ ຊິເປັນລູກໃຫ້ຢູ່ບໍ່ນະ ກໍຍັງລໍລຸ້ນນຳກັນເນາະ ພີ່ນ້ອງເນາະ. ຕະກີ້ວ່າມັນບໍ່ມານ ຈົນຊິຂາຍແລ້ວ ພີ່ນ້ອງ ຍັງໜ້ອຍໜຶ່ງ ເກືອບ ໂອ້ຍ ເນາະ. ດຽວເຮົາເບິ່ງແບບໜຶ່ງອີກເນາະ ນີ້ເນາະ ນີ້ ມັນກໍເລີ່ມເປັນຮາວໜ້ອຍໆເນາະ. ມັນກໍຊິບໍ່ແຈ້ງປານໃດເນາະ ເພາະມັນມີໄມ້ຕັນ. ນີ້ ໂຕນີ້ແມ່ນແມ່ຊຸມກີ້ນີ້ແຫຼະເນາະ ເລີ່ມກຳລັງຊິສະເພົາເນາະ. ເພາະວ່າຊ່ວງກ່ອນນະ ມັນກະສົມຢູ່ ແຕ່ວ່າມັນບໍ່ຢາກຄັກວ່າຊັ້ນຊະ. ທ້ອງກໍທ້ອງນ້ອຍເນາະ ມີປະມານສາມສີ່ໂຕໜຶ່ງບໍ່ຈັກເນາະ. ລຸ້ນນຳກັນນະພີ່ນ້ອງເນາະ ຈົນຊິຂາຍແລ້ວພີ່ນ້ອງ. ຄິດວ່າຄລິບກ່ອນນະ ຈົນເວົ້າວ່າມັນບໍ່ມານແລ້ວແຫຼະເນາະ. ນີ້ ຄລິບກ່ອນນະ ຈົນວ່າ ໂອ້ຍ ມັນບໍ່ມານແລ້ວແຫຼະ ຈົນວ່າຊິນັດພໍ່ຄ້າແລ້ວ. ກໍຖືກຊ່ວງອັນນ່າຊະ ຊ່ວງໝູຕິດເຊື້ອຫຼາຍ ກໍເລີຍຂາຍຍາກແດ່ ຍາກໄປຍາກມາ ມານຊ້ຳພີ່ນ້ອງເອີຍ. ໂອ້ຍ ຍາກນຳວິຊາການແຕ່ຕາຍນີ້ເດ້. ດຽວໃຫ້ເບິ່ງອີກບາດໜຶ່ງເນາະ ເບິ່ງແຈ້ງໆອີກບາດໜຶ່ງ. ນີ້ນະ ທ້ອງກໍບໍ່ໃຫຍ່ເນາະ ກໍຊິມານກໍມານລູກນ້ອຍ ແບບນີ້ເນາະ ລັກສະນະແນວນີ້. ແຕ່ວ່າມາລຸ້ນນຳກັນເນາະ ວ່າມັນຊິສ່ຳໃດເນາະ ປະມານໃດ. ທ້ອງກໍມີເນາະ ມີນ້ອຍນະ ທ້ອງກໍໄດ້ ມັນບໍ່ພອງຄັກນະ ມັນບໍ່ພອງແຮງວ່າຊັ້ນຊະເນາະ. ໂອເຄເນາະພີ່ນ້ອງເນາະ ສຳລັບແມ່ກະພອງເນາະ. ເອົາເບິ່ງລູກອີກບາດໜຶ່ງເນາະ. ນີ້ລູກນີ້ 4 ເດືອນກັບອັນນ່າ 5 ມື້ເນາະ. ຖືວ່າໃຫຍ່ແລ້ວເນາະ ພໍປ່ອຍໄດ້ແລ້ວພີ່ນ້ອງເອີຍ. ພໍ່ຄ້າຍາກຍາກເນາະ. ເນາະ ດຽວຊິຊູມໃຫ້ເບິ່ງເນາະ. ເລີຍ ໃຫຍ່ເດ້ນີ້ ຮະ ບໍ່ນ້ອຍເນາະ. ເນາະ ໂອເຄເນາະພີ່ນ້ອງເນາະ. ຄອກນີ້ກະຊິປະມານນີ້ພີ່ນ້ອງ. ດຽວຊິມາເບິ່ງອີກຄອກໜຶ່ງເນາະ. ນີ້ເນາະ ໂຕນີ້ແປດໂຕເນາະ ເລີ່ມໃຫຍ່ພີ່ນ້ອງເອີຍ. ຂຸນມາໄດ້ເດືອນປາຍເນາະ. ນີ້ ເປັນແປດໂຕ ດຳຫ້າ ແດງສາມເນາະ. ຊ່ວງນີ້ມີໝູແດງລະບາດເວີຍ. ຊ່ວງນີ້ກະກຳລັງກິນເບີໜຶ່ງຢູ່ເນາະ ອາຫານສຳເລັດຮູບເນາະ ບໍ່ມີຮຳປົນ ບໍ່ມີຫຍ້າປົນເນາະ ມີແຕ່ອາຫານສຳເລັດຮູບຢ່າງດຽວພີ່ນ້ອງເອີຍ. ນີ້ເບິ່ງນຳກັນເນາະ. ເອົາ ເບິ່ງອີກບາດໜຶ່ງ ຈັ່ງຊິໄປເບິ່ງ ນີ້ ນີ້ ສີດຳເນາະ. ນີ້ ໂຕນີ້ໃຫຍ່ກວ່າໝູ່ນີ້ ແມ່ນະ ເອົາໄວ້ເປັນແມ່ພັນກໍດີໂຕນີ້. ໂອເຄເນາະພີ່ນ້ອງເນາະ. ເຮົາມາເບິ່ງສາມແອ່ງບາດນີ້. ອາຫານບໍ່ຢາກພໍປານໃດເນາະ ມື້ເຊົ້ານີ້ອາຫານເອົາລົງມາໜ້ອຍໂພດ. ເຮົາເບິ່ງມັນຊິໃຫຍ່ສ່ຳໃດເນາະ ເຮົາເບິ່ງນຳກັນ. ນີ້ເນາະ ນີ້ເນາະ ງາມຢູ່ໃດ໋ ມັນກະສາມໂຕນີ້ ນີ້ ງາມຢູ່ໃດ໋ ນີ້ ສອງໂຕນີ້ ສາມໂຕ ໂຕນີ້ໂຕແມ່ນີ້. ແໜ້ນເປັນແໜ້ນເວີຍ. ເນາະ. ນີ້ສາມແອ່ງເນາະ ສາມແອ່ງເຮົາ ກະທຳມະດາເນາະ ມັນກະຍັງບໍ່ໄດ້ໃສ່ຫຍັງເລີຍເນາະ ວິຕາມິນກະຍັງບໍ່ໄດ້ໃສ່ເນາະ ແລ້ວກະຜ້າແມ່ທ້ອງກະຍັງບໍ່ໄດ້ລົງເນາະ. ເອົາ ເຮົາມາເບິ່ງກັນອີກວັນໜຶ່ງເນາະ ກະລ້ຽງໄປຕາມທຳມະດາເນາະ. ນີ້ເນາະ ອັນນີ້ມັນແດງຜ່າດຳເນາະ ລັກສະນະແດງແດ່ດຳນຳ ນະ ດຳກະດຳ. ພັນເຮົາເນາະ ສາມໂຕ. ໂອເຄເນາະພີ່ນ້ອງເນາະ ເອົາມາເບິ່ງແມ່ມັນເນາະ. ຮອດມື້ນີ້ກະພໍດີຄົບສອງລອບແມ່ມັນເນາະ ດຽວເບິ່ງນຳກັນພີ່ນ້ອງ. ຄົບສອງລອບເນາະ ເອົາ ເຮົາມາເບິ່ງນຳກັນບາດໜຶ່ງ ນີ້ ອັນນີ້ຄືວ່າສອງລອບເນາະ ຄືຍັງບໍ່ເຫັນຂຶ້ນເພດເນາະ ກະຄືຊິຢູ່ຢູ່ເນາະ ຕາມເບິ່ງ ທ້ອງກະຍັງບໍ່ທັນເຫັນດອກເນາະ ມັນກະໄດ້ເດືອນປາຍ ກະຊິນະປະມານໜຶ່ງ ແຕ່ວ່າໂຕນີ້ບໍ່ຂຶ້ນເນາະ. ແມ່ລູກຄອກເນາະ ໂຕນີ້ເນາະ ສຳລັບແມ່ນີ້ ທ້ອງເນາະ ຊິປະມານນີ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ມາຮອດນີ້ກະ ການຕິດຕາມຮັບຊົມອັບເດດໝູ່ຄຸນເຮົາກະຮອດຊ່ວງສຸດທ້າຍແລ້ວພີ່ນ້ອງເອີຍ. ກ່ອນຈາກກັນກະຢ່າລືມກົດຕິດຕາມ ກົດໄລ ກົດແຊເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ. ກະເຟສບຸກ ມະຫັນ ແທນຄຳມະວົງເນາະພີ່ນ້ອງເນາະ ຢ່າລືມກົດຕິດຕາມເດີພີ່ນ້ອງເດີ. ອັບເດດໝູ່ຄຸນ ບໍ່ເຂົ້າໃຈເລື່ອງໝູກະຖາມເຮົາໄດ້ເນາະພີ່ນ້ອງເນາະ ພໍມີຄຳປຶກສາໃຫ້ໄດ້ຢູ່ເນາະ ປະສົບການອັນນ້ອຍນິດກະພໍໄດ້ຢູ່ເນາະ ດີກວ່າບໍ່ມີຫຍັງເລີຍນະ. ເອົາ ກ່ອນຈາກກັນກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງຢູທູບ ແຟນຄລັບຢູທູບ ຊ່ອງຢູທູບຂອງ Hunter Channel ເນາະ ແລ້ວກະເຟສບຸກເນາະ ອໍລະຫັນ ແທນຄຳມະວົງເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ປະຕິບັດໜ້າທີ່ວຽກງານຂອງພວກທ່ານໃຫ້ໄດ້ຮັບຜົນສຳເລັດເນາະ. ໂອເຄ ຄລິບໜ້າພົບກັນໃໝ່ ສະບາຍດີ.